ກັບໂຄງການບ້ານປອດໄພດ້ວຍກ້ອງວົງຈອນປິດມື້ນີ້ ເຮົາມີຫົວຂໍ້ໜຶ່ງດີໆ ທີ່ວ່າຊິມາຊ່ອຍທ່ານປະຢັດເງິນໃນການຕິດຕັ້ງກ້ອງວົງຈອນປິດ ກໍຄືຫົວຂໍ້ທີ່ມີຊື່ວ່າ ກ້ອງວົງຈອນປິດຕິດເອງກໍໄດ້. ຕໍ່ໄປເຮົາກໍຊິແນະນຳເລື່ອງອຸປະກອນເນາະວ່າມີຫຍັງແດ່. ກ່ອນທີ່ເຮົາຊິໄປຕິດຕັ້ງເອງ ຕ້ອງຮູ້ຈັກອຸປະກອນກ່ອນ. ອັນທີໜຶ່ງ ຕົວນີ້ຈະເປັນຫົວບັນທຶກ. ຕົວທີສອງ ຈະແມ່ນຮາດດິສ ເຊິ່ງຮາດດິສນີ້ຈະຕ້ອງຖືກປະກອບເຂົ້າໃນຫົວບັນທຶກນີ້ ເພື່ອເປັນຕົວບັນທຶກ. ຕົວທີສາມ ກໍເປັນກ້ອງ ເຊິ່ງກ້ອງກໍມີຫຼາຍແບບຫຼາຍຂະໜາດ ເຊິ່ງລາຍລະອຽດເລື່ອງກ້ອງເຮົາຈະແນະນຳເສີມຂຶ້ນໄປຕື່ມອີກ. ຕົວນີ້ເປັນສາຍອາແດັບເຕີຂອງກ້ອງ ເປັນຕົວບ່ອນລ້ຽງໄຟກ້ອງນີ້ ຢູ່ໃນນີ້ເລີຍ. ຕົວນີ້ກໍຈະເປັນສາຍໄຟ ເຊິ່ງໄວ້ໄປແລ່ນສາຍຈາກຫົວບັນທຶກໄປຫາກ້ອງ ມີສອງສ່ວນ ສ່ວນຕົ້ນກັບສ່ວນປາຍ ກໍຄືມີຫົວໄຟທີ່ເປັນຕົວຜູ້ກັບຕົວແມ່ ເຊິ່ງເອົາອາແດັບເຕີນີ້ແຫຼະມາຊຸບ ແລ້ວກໍປາຍທາງນີ້ກໍໄປລ້ຽງໄຟຢູ່ໃນຕົວກ້ອງນັ້ນ. ກ່ອນອື່ນໃນນີ້ຫົວບັນທຶກເຮົາຕ້ອງໄດ້ແກະນັອດອອກກ່ອນ ເຊິ່ງໃນນີ້ເຮົາຫັນອອກແລ້ວ ແລ້ວກໍມີແຕ່ປົດຝາໂດຍການສະໄລຂຶ້ນ ແລ້ວກໍງັດຖອດອອກ. ເຊິ່ງຂ້າງໃນກໍຈະບໍ່ມີຫຍັງຫຼາຍ ຫົວບັນທຶກຈະມີສ່ຳນີ້. ຫຼັງຈາກທີ່ເຮົາປະກອບຫົວບັນທຶກແລ້ວ ເຮົາກໍຈະມາເຊື່ອມຕໍ່ສາຍເນາະວ່າເຊື່ອມຈັ່ງໃດ. ເຊິ່ງໃນມື້ນີ້ເຮົາບໍ່ສາທິດເຖິງຂັ້ນວ່າໄປແລ່ນສາຍຢູ່ເຮືອນໃຫ້ເບິ່ງ ແຕ່ວ່າຊິສາທິດເລື່ອງການເຊື່ອມສາຍຕໍ່ແນວໃດ ແລະ ສ່ວນການແລ່ນສາຍພາຍໃນເຮືອນກໍແມ່ນໃຫ້ທ່ານສາມາດແລ່ນເອງໄດ້ເລີຍ. ເອົາ ມາເບິ່ງການເຊື່ອມຕໍ່ບາດນີ້ ກໍຄືຫົວບັນທຶກ. ກ່ອນອື່ນເຮົາກໍຕ້ອງຕໍ່ໄຟມັນຂຶ້ນມາ ເຊິ່ງອາແດັບເຕີທີ່ວ່າມີໃນກ່ອງຫັ້ນ ເຊິ່ງໃນນີ້ເຮົາສຽບໄຟໄວ້ແລ້ວ ເຮົາກໍຈະມາຕໍ່ໄຟເຂົ້າໄປ ຕໍ່ສາຍພາບ ເອົາສາຍ VGA ນີ້ຕໍ່ໃຫ້ມັນອອກຈໍນີ້. ເປີດຂຶ້ນມາ ແລ້ວສາຍໄຟຂອງກ້ອງກໍຕໍ່ຄືກັນ. ແລ້ວການເຊື່ອມຕໍ່ກ້ອງກະມີງ່າຍໆເນາະ ໃຫ້ສັງເກດເບິ່ງສອງສ່ວນນີ້. ສ່ວນໜຶ່ງທີ່ເປັນຮູຈັ່ງຊີ້ແມ່ນຕໍ່ຢູ່ຕົ້ນທາງ ແລ້ວສ່ວນທີ່ຕົວເປັນເຂັມຈັ່ງຊີ້ຕໍ່ຢູ່ປາຍທາງເນາະ ຕໍ່ຢູ່ກ້ອງຫັ້ນເນາະ. ເຊິ່ງໃນນີ້ເຮົາຊິໃຊ້ກ້ອງຕົວນີ້ ເຮົາຈະຕໍ່ຢູ່ປາຍທາງກ່ອນ ກໍຄືສ່ວນຕົວນີ້ຫົວ BNC ເນາະ ເຊື່ອມເຂົ້າໄປ ບິດ ຊຸບເຂົ້າໄປເນາະ. ຕົວນີ້ປາຍທາງຕໍ່ແລ້ວ ບາດນີ້ຕົ້ນທາງ ຕົ້ນທາງກໍຄືມາຕໍ່ໃສ່ໃນຫົວບັນທຶກເຮົາ. ເຫັນບໍ່ ກ້ອງເຮົາ ຍູ້ເຂົ້າໄປແລ້ວກໍບິດ. ສ່ວນໄຟກໍຄືກັນ ຊຸບໃສ່ອາແດັບເຕີທີ່ວ່າເຮົາຕຽມມານີ້. ຈາກທີ່ວ່າເຊື່ອມສາຍແລ້ວເບິດແລ້ວ ກໍມີແຕ່ຊຸບປັກໄຟ ເຄື່ອງມັນກໍຈະທຳການເປີດເນາະ ມັນຈະໂຫຼດບູດຂຶ້ນມາຈັ່ງຊີ້ແຫຼະ ຄືຄອມພິວເຕີເຮົາເລີຍ. ຄືໃນນີ້ເຮົາຕໍ່ກ້ອງໄປໜ່ວຍດຽວເນາະ ດຽວເອົາເມົາສ໌ມາສຽບ ລອງເປີດກ້ອງມາເປັນຈໍໃຫຍ່ເບິ່ງເນາະ. ເຊິ່ງຕອນນີ້ກ້ອງເຮົາຢູ່ໃນນີ້ ລອງເບິ່ງຄົນຖ່າຍເລີຍເນາະ ເປັນຈັ່ງໃດເນາະ. ຄົນຖ່າຍເດີ ອັນນີ້ເດີ ກໍປະມານນີ້. ສຳລັບມື້ນີ້ກະຊິແນະນຳສ່ຳນີ້ກ່ອນ ແລ້ວສຳລັບຜູ້ໃດທີ່ວ່າມີຄວາມສົນໃຈ ສາມາດສອບຖາມກັນມາໄດ້ ເຊິ່ງເຮົາຈະໃຫ້ຄຳແນະນຳ ແລ້ວກະໃຫ້ຂໍ້ມູນ ແລ້ວກະຍັງຊິມີວິດີໂອຕໍ່ໄປອີກ. ຜູ້ໃດສົນໃຈກະຕິດຕໍ່ໄດ້ເນາະ ເຮົາຈະຖິ້ມເບີໂທໄວ້ຢູ່ໃນວິດີໂອນີ້ເນາະ. ຂໍຂອບໃຈ.